ອົງການປົກຄອງເມືອງຫາດຊາຍຟອງ ແລະ ມູນນິທິຮ່ວມໃຈພັດທະນາລາວ ເປີດກອງປະຊຸມອົບຮົມກຽມພ້ອມປັບຕົວຕໍ່ສະພາບອາກາດ ແລະ ສຸຂະພາບ ໃຫ້ປະຊາຊົນຫ້າບ້ານຂອງເມືອງ ໃນລະຫວ່າງວັນທີ 13 ຫາ 16 ພຶດສະພາ 2025. ໃນວັນທີ 13 ພຶດສະພາ 2025 ມູນນິທິຮ່ວມໃຈພັດທະນາລາວ ໄດ້ເປີດຝຶກອົບຮົມກຽມຄວາມພ້ອມປັບຕົວຕໍ່ສະພາບອາກາດ ແລະ ສຸຂະພາບຂຶ້ນ ທີ່ອົງການປົກຄອງເມືອງຫາດຊາຍຟອງ ໂດຍການເປັນປະທານຂອງທ່ານ ທະນົງສິນ ແສງພະວົງ ຮອງເຈົ້າເມືອງຫາດຊາຍຟອງ, ສາດສະດາຈານປະລິນຍາເອກ ພູວົງ ພາມີສິດ ປະທານມູນນິທິຮ່ວມໃຈພັດທະນາລາວ, ສາດສະດາຈານ ດຣ ພູທອນ ເມືອງປາກ ທີ່ປຶກສາມູນນິທິຮ່ວມໃຈພັດທະນາລາວ ແລະ ຜູ້ຊີ້ນຳໂຄງການ, ພ້ອມມີຕາງໜ້າຈາກບໍລິສັດ ພູເດັນໂຊ ປະກັນໄພຊີວິດ, ບັນດາຫ້າບ້ານເປົ້າໝາຍ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ທະນົງສິນ ແສງພະວົງ ໄດ້ກ່າວວ່າ ຍ້ອນທີ່ຕັ້ງ ແລະ ພູມສັນຖານຂອງເມືອງຫາດຊາຍຟອງ ຕັ້ງຢູ່ລຽບຕາມແຄມແມ່ນ້ຳຂອງເປັນສ່ວນຫຼາຍ, ຈຶ່ງໄດ້ຮັບຜົນກະທົບຈາກໄພນ້ຳຖ້ວມ ອັນເນື່ອງມາຈາກນ້ຳຂອງລົ້ນຝັ່ງເຂົ້າຖ້ວມເຮືອນຊານ ແລະ ໄຮ່ນາຮົ້ວສວນຂອງປະຊາຊົນ, ສະແດງອອກໃນລະຫວ່າງວັນທີ 12 ຫາວັນທີ 16 ກັນຍາ 2024 ທີ່ຜ່ານມາ, ເມືອງຫາດຊາຍຟອງໄດ້ຖືກນ້ຳຖ້ວມທັງໝົດ 40 ບ້ານ, ມີເນື້ອທີ່ການຜະລິດເສຍຫາຍລວມ 1,328 ເຮັກຕາ. ໃນນັ້ນ, ເນື້ອທີ່ນາ 769 ເຮັກຕາ, ເນື້ອທີ່ສວນ 469 ເຮັກຕາ, ເນື້ອທີ່ສວນປູກໄມ້ໃຫ້ໝາກ 57 ເຮັກຕາ, ເນື້ອທີ່ໜອງປາ 27 ເຮັກຕາ ແລະ ເນື້ອທີ່ອື່ນໆອີກຈຳນວນໜຶ່ງ, ເຊິ່ງມີຜູ້ໄດ້ຮັບຜົນກະທົບຈາກໄພນ້ຳຖ້ວມທັງໝົດ 1,597 ຄອບຄົວ. ໄພນ້ຳຖ້ວມດັ່ງກ່າວນີ້ ໄດ້ເປັນບັນຫາທ້າທາຍສຳລັບຄະນະນຳເມືອງຫາດຊາຍຟອງໃນປັດຈຸບັນ ແລະ ອະນາຄົດ. ພ້ອມກັນນັ້ນ, ໃນລະດູແລ້ງ, ພາຍໃຕ້ສະພາບອາກາດຮ້ອນອົບເອົ້າ, ກໍມັກເກີດມີອັກຄີໄພເກີດຂຶ້ນ. ດັ່ງນັ້ນ, ອົງການປົກຄອງເມືອງຫາດຊາຍຟອງ ຈຶ່ງໄດ້ປະສານສົມທົບກັບມູນນິທິຮ່ວມໃຈພັດທະນາລາວ ຈັດຝຶກອົບຮົມ ເພື່ອສົ່ງຄວາມຮູ້ຕໍ່ກັບການຮັບມືໂຕ້ຕອບ ແລະ ຮັບມືກັບສະພາບດິນຟ້າອາກາດທີ່ມີການຜັນປ່ຽນແບບໄວວາ, ເພື່ອພວກເຮົາຈະໄດ້ຮັບຮູ້ເຖິງວິທີການປັບຕົວເອງໃຫ້ເຂົ້າກັບສະພາບ ແລະ ເວລາເຫດການເກີດຂຶ້ນແລ້ວ, ພວກເຮົາຈະແກ້ໄຂແນວໃດ ແລະ ຕິດຕໍ່ປະສານງານຫາໃຜ ເພື່ອຊ່ວຍກັນແກ້ໄຂແນວໃດ ແລະ ຕິດຕໍ່ປະສານງານຫາໃຜ ເພື່ອຊ່ວຍກັນແກ້ໄຂບັນຫາໃຫ້ທັນກັບເວລາ, ເພື່ອຫຼຸດຜ່ອນຜົນເສຍຫາຍໃຫ້ໜ້ອຍທີ່ສຸດ ຫຼື ເຮັດໃຫ້ບໍ່ມີຜົນເສຍຫາຍ. ພ້ອມນີ້ກໍຈະໄດ້ຮຽນຮູ້ເຖິງວິທີການປະຖົມພະຍາບານເບື້ອງຕົ້ນ ເພື່ອກອບກູ້ເອົາຊີວິດຜູ້ຖືກເຄາະຮ້າຍ ແລະ ຈະໄດ້ຮຽນຮູ້ວິທີການມອດໄຟເວລາມີໄຟໄໝ້, ພວກເຮົາຈະດຳເນີນການແບບໃດ, ມອດແບບໃດຈຶ່ງຖືກວິທີ. ພ້ອມນີ້, ສາດສະດາຈານປະລິນຍາເອກ ພູວົງ ພາມີສິດ ໃນນາມຜູ້ຮັບຜິດຊອບໂຄງການໄດ້ກ່າວວ່າ, ຄືດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ, ໃນໄລຍະທີ່ຜ່ານມາກໍຄືປັດຈຸບັນ, ສະພາບດິນຟ້າອາກາດໃນທົ່ວໂລກມີການປ່ຽນແປງ, ກໍ່ໃຫ້ເກີດມີໄພພິບັດທາງທຳມະຊາດເກີດຂຶ້ນຢ່າງຕໍ່ເນື່ອງ ແລະ ຮ້າຍແຮງຂຶ້ນກວ່າເກົ່າ, ເປັນຕົ້ນ ແຜ່ນດິນໄຫວ, ພູເຂົາເກີດດິນຖະຫຼົ່ມ, ນ້ຳຖ້ວມກະທັນຫັນ, ໄຟໄໝ້ປ່າ, ພະຍາດລະບາດ ແລະ ອື່ນໆ, ອັນໄດ້ສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນ. ໃນນັ້ນ, ສປປ ລາວ ຂອງພວກເຮົາກໍເປັນປະເທດໜຶ່ງທີ່ຕົກໃນສະພາບດຽວກັນ. ສະນັ້ນ, ຄວາມຮຽກຮ້ອງຕ້ອງການໃນການຊ່ວຍເຫຼືອຍິ່ງເພີ່ມຂຶ້ນທຸກວັນ, ຈຶ່ງເປັນເຫດຜົນຫຼັກອັນໜຶ່ງທີ່ມູນນິທິຕ້ອງການມີສ່ວນຮ່ວມໃນການແກ້ໄຂບັນຫາດັ່ງກ່າວ, ຊ່ວຍເຫຼືອພາກລັດ, ມູນນິທິຈຶ່ງເຂົ້າຮ່ວມໂຄງການດັ່ງກ່າວນີ້. ສຳລັບຫົວຂໍ້ທີ່ນຳມາຝຶກອົບຮົມປະກອບມີ ຄວາມຮູ້ພື້ນຖານກ່ຽວກັບການຫຼຸດຜ່ອນຄວາມສ່ຽງ ແລະ ການຄຸ້ມຄອງໄພພິບັດ, ສະພາບການປ່ຽນແປງດິນຟ້າອາກາດ ແລະ ການປົກປັກຮັກສາສິ່ງແວດລ້ອມ, ການຕິດຕາມສະພາບອາກາດຈາກສື່ຕ່າງໆ ແລະ ຂໍ້ມູນແຈ້ງເຕືອນໄພ, ບັນດາພະຍາດທີ່ມັກເກີດຂຶ້ນຈາກການປ່ຽນແປງດິນຟ້າອາກາດ, ການປະຖົມພະຍາບານ, ແກ້ໄຂບັນຫາເບື້ອງຕົ້ນ, ຜົນກະທົບດ້ານກະສິກຳຈາກການປ່ຽນແປງດິນຟ້າອາກາດ, ການປ້ອງກັນອັກຄີໄພ, ການມອດໄຟ ແລະ ການຫຼົບໄພ ແລະ ການຈຳລອງເຫດການຫຼັງແຈ້ງເຕືອນໄພ, ຝຶກການປະຖົມພະຍາບານ, ຝຶກການມອດໄຟ, ໂດຍບ້ານເປົ້າໝາຍເຂົ້າຮ່ວມມີຫ້າບ້ານຄື ບ້ານດອນເກີດ 160 ຫຼັງຄາເຮືອນ, 647 ຄົນ, ຍິງ 321 ຄົນ, ບ້ານຫາດກັນຊາ 266 ຫຼັງຄາເຮືອນ, 1,146 ຄົນ, ຍິງ 744 ຄົນ, ບ້ານຫ້ອມໃຕ້ 285 ຫຼັງຄາເຮືອນ, 1,104 ຄົນ, ຍິງ 745 ຄົນ, ບ້ານຈຽມປາງ 258 ຫຼັງຄາເຮືອນ, 1,205 ຄົນ, ຍິງ 5,095 ຄົນ ແລະ ບ້ານໂພສີ 240 ຫຼັງຄາເຮືອນ, 1,360 ຄົນ, ຍິງ 618 ຄົນ.